ເລື່ອງເຄສຂອງນ້ອງລຳຄານສຸດໃຈ ພີ່ນ້ອງເອີຍເນາະ. FC ຫຼາຍທ່ານເພິ່ນກໍຄອມເມັນມາວ່າ ອ້າວ ນ້ອງເພິ່ນຄືຊື່ລຳຄານ ວ່າຊັ້ນເນາະ. ລຳຄານສຸດໃຈ ຊື່ຫຼິ້ນເພິ່ນນະຊື່ລຳຄານເນາະ ແລ້ວກະຊື່ແທ້ເພິ່ນນະຊື່ສຸດໃຈເນາະ ພີ່ນ້ອງເອີຍ. ດຽວບ່າວແສນຊິເອີ້ນນ້ອງໃຈກໍໄດ້ເນາະ ເອີ້ນນ້ອງໃຈກໍໄດ້ ພີ່ນ້ອງເອີຍເນາະ. FC ຫຼາຍທ່ານເພິ່ນວ່າ ເອົາ ຄືຊື່ໃຫ້ນ້ອງເພິ່ນໃໝ່ແດ່ ວ່າຊັ້ນເນາະ. ຫຼັງຈາກທີ່ບ່າວແສນໄປຖາມໄຖ່ເພິ່ນນ້ອງເນາະ ເລື່ອງນ້ອງອັນລຳຄານນີ້ແຫຼະ ພີ່ນ້ອງເອີຍ. ຫຼັງຈາກທີ່ວ່າໄປຖາມໄປໄຖ່ເພິ່ນເນາະ ເລື່ອງນ້ອງລຳຄານນີ້ແຫຼະ ຊີວິດຄວາມເປັນຢູ່ຂອງນ້ອງເພິ່ນກະເປັນຕາສົງສານຢູ່ ພີ່ນ້ອງເອີຍເນາະ. ອັນນີ້ຕາມຄວາມຮູ້ສຶກຂອງບ່າວແສນໄດ້ໄປສຳຜັດ ໄດ້ໄປຖາມໄຖ່ສຳພາດເພິ່ນເນາະ. ແຕ່ວ່າຕອນນີ້ຍັງບໍ່ມີການຊ່ວຍເຫຼືອ ພີ່ນ້ອງເອີຍ ຍັງບໍ່ມີເນາະ. ແຕ່ວ່າເລື່ອງຄວາມລຳບາກ ຫຼືວ່າຄວາມທຸກຍາກເດ ນ້ອງເພິ່ນນີ້ທຸກອີ່ຫຼີ ບໍ່ມີອີ່ຫຼີ ພີ່ນ້ອງເອີຍເນາະ. ແລ້ວກະອາໄສຢູ່ຄົນດຽວ ພີ່ນ້ອງເອີຍເນາະ. ຄືແມ່ເສຍ ພໍ່ລາວກະໄປເອົາເມຍໃໝ່ຊີ້ນະເນາະ ລາວກະຢູ່ບ້ານ ຕາມທີ່ຄຸຍກັບທາງພະອາຈານກະໄວ້ເນາະວ່າ ຈະເດີນທາງໄປບ້ານຕານາງ ແລ້ວກະບ້ານອາລອງ ເມືອງເຊລະນອງ ພີ່ນ້ອງເອີຍເນາະ. ບ້ານທີ່ວ່າມີສະພານໄມ້ຂ້າມໄປຫັ້ນແຫຼະ ພີ່ນ້ອງເອີຍເນາະ ສອງໝ່ອງນີ້. ແຕ່ກະຕິດຕາມເບິ່ງມື້ອື່ນນະວ່າຊິໄດ້ເດີນທາງໄປພຸ້ນບໍ່ເນາະ ຫຼືວ່າຈັ່ງໃດ ຊິໄດ້ໄປເບິດສອງໝ່ອງບໍ່ ຫຼືວ່າໄປໝ່ອງໜຶ່ງເນາະ. ທີ່ວ່າທາງພະອາຈານເພິ່ນມາລອບນີ້ກະມີມາມ່າ 50 ແກັດ ພີ່ນ້ອງເອີຍເນາະ ປາກະປ໋ອງ 50 ແພັກ ພີ່ນ້ອງເອີຍ ກະຊິເອົາໄປແຈກໃຫ້ກັບທາງຊາວບ້ານ ພີ່ນ້ອງເອີຍເນາະ ໃຫ້ໄດ້ຢູ່ໄດ້ກິນບັນເທົາໄປ ພີ່ນ້ອງເອີຍ. ເພາະວ່າຊ່ວງນີ້ກະເພິ່ນກະຄືຊິເລື່ອງເຂົ້າເລື່ອງນ້ຳກະມີຢູ່ເນາະ ກະຖືວ່າຈັດຊຸດໃຫຍ່ຢູ່ມາລອບນີ້ ພີ່ນ້ອງເອີຍເນາະ. ດຳເນີນການເລື່ອງ ຖືວ່າເຮືອນສາວນວນ ເຮືອນສາວນວນ ພີ່ນ້ອງເອີຍ. ກະເພິ່ນ ທາງອັນນາຍບ້ານເພິ່ນສົ່ງຮູບມາໃຫ້ເບິ່ງ ທາງນາຍບ້ານເພິ່ນສົ່ງຮູບມາໃຫ້ເບິ່ງນີ້ ນີ້ພີ່ນ້ອງເອີຍເນາະ. ອັນນີ້ເປັນທາງນາຍບ້ານເພິ່ນສົ່ງຮູບມາໃຫ້ເບິ່ງນະ ແມ່ນແລ້ວແລ້ວເນາະ ໃສ່ຂາວຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ຍັງແຕ່ເລື່ອງສັງກະສີເນາະ ສັງກະສີ ຜ້າກະຈາດ ໄມ້ເຊັນຝາ ໄມ້ຄັນໄດ ພີ່ນ້ອງເອີຍ ເປັນພວກປູນພວກຫຍັງເນາະ ເພາະວ່າເຮົາຊິໄດ້ກໍ່ຖານນັ້ນ ເຮັດຄັນດົງຄັນໄດນຳພ້ອມເດ້ ພີ່ນ້ອງເອີຍເນາະ. ໃນຊ່ວງຕອນນີ້ ໄລຍະນີ້ກໍຄືເປັນເລື່ອງຜ້າຫົ່ມເນາະ ຜ້າຫົ່ມ ຄັນວ່າເຮົາຂຶ້ນມາທາງເຂດນີ້ນະ ຜ້າຫົ່ມ ແລ້ວກະກັບ ຫຼັກໆກໍຄືຜ້າຫົ່ມນີ້ແຫຼະ ພີ່ນ້ອງເອີຍເນາະ. ຖືວ່າມັນຊ່ວງຍາມໜາວເດ້ ປີກາຍນີ້ບ່າວແສນກໍຂຶ້ນມາຢູ່ ເລື່ອງມາແຈກຜ້າຫົ່ມຜ້າແພນະ ພີ່ນ້ອງ ກໍເຄີຍມາແຈກຢູ່ເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍຢູ່ໝ່ອງພັກໝ່ອງເຊົາ ພີ່ນ້ອງເອີຍ ມາຮອດກໍພໍດີຄ່ຳເນາະ ບໍ່ໄດ້ໄປຕໍ່ຊ້ຳ ພີ່ນ້ອງເອີຍ. ມາຮອດໝ່ອງພັກໝ່ອງເຊົາແລ້ວກໍພັກຜ່ອນຊະກ່ອນມື້ນີ້ເນາະ ບໍ່ໄດ້ເດີນທາງຕໍ່. ພໍດີມາຮອດເຊໂປນແລ້ວ ພີ່ນ້ອງເອີຍເນາະ. ກາບສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ ຕອນນີ້ກໍເປັນເວລາ 5 ໂມງ ພີ່ນ້ອງເອີຍເນາະ 5 ໂມງ 15 ນາທີ. ຖືວ່າຍາມນີ້ນີ້ຄ່ຳໄວ ພີ່ນ້ອງເອີຍ. ນີ້ໄມກ່ອນ. ຍາມນີ້ນີ້ຄ່ຳໄວ ພີ່ນ້ອງເອີຍເນາະ ຢູ່ທາງບ້ານເຮົາກໍໄດ້ເນາະ ຄ່ຳໄວແດ່ ພີ່ນ້ອງເອີຍ. ແຕ່ຄັນຄືຍາມລຳໄຮ່ລຳນານີ້ກະ ໂອ້ຍ 5 ໂມງນີ້ຍັງໄປໄດ້ອີກໄກຢູ່ເນາະ. ໂທ້ ພວກມານະກະແວະຫາທາງນ້ອງສາຍຟ້າຢູ່ພີ່ນ້ອງເອີຍເນາະ ແວະຫຼິ້ນນຳເພິ່ນ. ແບບວ່ານ້ອງສາຍຟ້າເພິ່ນແບບຕັ້ງໂຕແທບບໍ່ທັນເລີຍນະ ວ່າແລ້ວກະ ແບບວ່າແວະຫາເພິ່ນປຶບແລ້ວກັບມາເລີຍພີ່ນ້ອງເອີຍເນາະ. ເອົາ ຕອນນີ້ກະທາງບ່າວແສນຢູ່ໝ່ອງພັກໝ່ອງເຊົາເດີພີ່ນ້ອງເດີເນາະ. ເພື່ອຂຶ້ນມາຮອດກະຈົນຄ່ຳພີ່ນ້ອງເອີຍ ໄປຕໍ່ບໍ່ໄດ້ເນາະ. ເພາະວ່າເວລາມັນກະພໍດີກະເທີນເນາະ ພາກັນມາຮອດແລ້ວກະມ້ຽນເຄື່ອງມ້ຽນຂອງພີ່ນ້ອງເອີຍເນາະ ແລ້ວກະອອກໄປກິນເຂົ້າກິນນ້ຳ ກະມາພັກຜ່ອນບາດນີ້ພີ່ນ້ອງເອີຍເນາະ. ກະຄືຊິບໍ່ໄດ້ເດີນທາງຕໍ່ ເປັນມື້ອື່ນເຊົ້າເນາະ ມື້ອື່ນເຊົ້າກະຕິດຕາມເບິ່ງພີ່ນ້ອງເອີຍ ວ່າຊິໄປໝ່ອງໃດແດ່ເນາະ ຈະເດີນທາງໄປໝ່ອງໃດແດ່. ຕາມທີ່ຄຸຍກັບທາງພະອາຈານກະໄວ້ເນາະວ່າ ຈະເດີນທາງໄປບ້ານຕານາງ ແລ້ວກະບ້ານອາລອງ ເມືອງເຊລະນອງພີ່ນ້ອງເອີຍເນາະ ບ້ານທີ່ວ່າມີສະພານໄມ້ຂ້າມໄປຫັ້ນແຫຼະພີ່ນ້ອງເອີຍເນາະ ສອງໝ່ອງນີ້. ແຕ່ກະຕິດຕາມເບິ່ງມື້ອື່ນນະວ່າຊິໄດ້ເດີນທາງໄປພຸ້ນບໍ່ເນາະ ຫຼືວ່າຈັ່ງໃດ ຊິໄດ້ໄປເບິດສອງໝ່ອງບໍ່ ຫຼືວ່າໄປໝ່ອງໜຶ່ງເນາະ. ທີ່ວ່າທາງພະອາຈານເພິ່ນມາລອບນີ້ກະມີມາມ່າ 50 ແກັດພີ່ນ້ອງເອີຍເນາະ ປາກະປ໋ອງ 50 ແພັກພີ່ນ້ອງເອີຍ ກະຊິເອົາໄປແຈກໃຫ້ກັບທາງຊາວບ້ານພີ່ນ້ອງເອີຍເນາະ ໃຫ້ໄດ້ຢູ່ໄດ້ກິນບັນເທົາໄປພີ່ນ້ອງເອີຍ. ເພາະວ່າຊ່ວງນີ້ກະເພິ່ນກະຄືຊິເລື່ອງເຂົ້າເລື່ອງນ້ຳກະມີຢູ່ເນາະ ກະຖືວ່າຈັດຊຸດໃຫຍ່ຢູ່ມາລອບນີ້ພີ່ນ້ອງເອີຍເນາະ. ຖືວ່າມາອັນຫຼາຍຢູ່ພີ່ນ້ອງເອີຍເນາະ ເຄື່ອງລອບນີ້ກະມີແຕ່ສອງຢ່າງເນາະ ມີສອງຢ່າງເດີພີ່ນ້ອງເດີເນາະ ມີມາມ່າກັບປາກະປ໋ອງເນາະ. ກະຖ້າເບິ່ງບັນຍາກາດນຳກັນໄປມື້ອື່ນເນາະ ວ່າຊິແຈກແບບໃດ ໃຫ້ແບບໃດເນາະ ເບິ່ງນຳກັນພີ່ນ້ອງເອີຍ. ກະຖືວ່າບໍ່ໄດ້ເຫັນບັນຍາກາດແບບນີ້ດົນແລ້ວເນາະ ບໍ່ໄດ້ເຫັນບັນຍາກາດແບບນີ້ດົນແລ້ວພີ່ນ້ອງເອີຍ ທີ່ວ່າອັນໄປແຈກເຄື່ອງແຈກຂອງພີ່ນ້ອງເອີຍ ໂທ້ເນາະ. ເອົາ ຖືວ່າມາລອບນີ້ກະດີໃຈພີ່ນ້ອງເນາະ ທີ່ວ່າໄດ້ມາກັບທາງພະອາຈານ ມີພີ່ບຸດ ແລະກະພີ່ຄອນເນາະ ມາລອບນີ້ພີ່ນ້ອງເອີຍເນາະ. ມາແລ້ວກະເພິ່ນເຊີນມາບອກວ່າຊິຂຶ້ນໄປເຊໂປນເດີວ່າຊັ້ນເນາະ ສະດວກໄປນຳບໍ່ ຫຼືວ່າຈັ່ງໃດເນາະ. ທາງເຮົາກະສະດວກຢູ່ພີ່ນ້ອງເອີຍເນາະ ກະຄືວ່າຊ່ວງນີ້ກະວຽກງານກະຄືວ່າຫັ້ນແຫຼະ ໄປເລື້ອຍໆເນາະ. ສ່ວນຫຼາຍກະທາງບ່າວແສນກະຈະບໍ່ຄ່ອຍໄດ້ຂຶ້ນມາພີ່ນ້ອງເອີຍເນາະ ສ່ວນຫຼາຍກະມີແຕ່ຢູ່ເຂດທາງບ້ານພຸ້ນແຫຼະເນາະ. ບ້ານຊ່ວງນີ້ກະກຳລັງດຳເນີນການເລື່ອງເຮືອນສາວນວນ ເຮືອນສາວນວນພີ່ນ້ອງເອີຍ. ກະເພິ່ນ ທາງອັນນາຍບ້ານເພິ່ນສົ່ງຮູບມາໃຫ້ເບິ່ງ ທາງນາຍບ້ານເພິ່ນສົ່ງຮູບມາໃຫ້ເບິ່ງນີ້ ພີ່ນ້ອງເອີຍເນາະ. ອັນນີ້ເປັນທາງນາຍບ້ານເພິ່ນສົ່ງຮູບມາໃຫ້ເບິ່ງນະ ແມ່ນແລ້ວແລ້ວເນາະ ໃສ່ຂາວຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຍັງແຕ່ເລື່ອງສັງກະສີເນາະ ສັງກະສີ ຜ້າກະຈາດ ໄມ້ເຊັນຝາ ໄມ້ຄັນໄດ ພີ່ນ້ອງເອີຍ ເປັນພວກປູນພວກຫຍັງເນາະ ເພາະວ່າເຮົາຈະໄດ້ກໍ່ຖານນັ້ນ ເຮັດຄັນດົງຄັນໄດນຳພ້ອມເດ້ພີ່ນ້ອງເອີຍເນາະ. ມັນກະມີຄັນດົງຄັນໄດນຳ ກະຍັງອີກຊຸດນີ້ເນາະ ເລື່ອງເຮືອນຂອງເອື້ອຍນວນນີ້ພີ່ນ້ອງເອີຍ ກະຍັງບໍ່ທັນໄດ້ແລ້ວເນາະ ກະໂຈະໄປສາກ່ອນຊ່ວງນີ້ພີ່ນ້ອງເອີຍເນາະ. ໂຈະໆໄປສາກ່ອນເດີພີ່ນ້ອງເດີເນາະ. ຫຍັງເນາະບາດນີ້ ລັອກກອກແກັກຢູ່ ພີ່ນ້ອງເອີຍ ຕິດຕາມເບິ່ງນຳກັນເນາະ ວ່າຊິໄປທາງໃດພີ່ນ້ອງເອີຍ. ຂຶ້ນມາທາງນີ້ກະຄືເວົ້າແຫຼະພີ່ນ້ອງເອີຍ ສ່ວນຫຼາຍກະທາງເຮົາກະບໍ່ຄ່ອຍມີວຽກທາງນີ້ເນາະ ບໍ່ຄ່ອຍມີວຽກແບບວ່າ ເຂດແບບທີ່ແບບວ່າເຮັດເຮືອນເຮັດຊານ ຫຼືວ່າເປັນເຂດຂອງເຮົາເອງຊີ້ນະພີ່ນ້ອງເອີຍເນາະ. ກະສ່ວນຫຼາຍກະທາງທີມງານບໍ່ຕຽງເພິ່ນກະຂຶ້ນມາຢູ່ເນາະຊ່ວງນີ້ ເພາະວ່າທາງບໍ່ຈັນເພິ່ນກະວ່າຊິມາມື້ອື່ນເນາະ ບໍ່ຕຽງກະຊິຂຶ້ນມາມື້ອື່ນ ເພິ່ນກະວ່າຊິເດີນທາງຂຶ້ນມາເຊໂປນຢູ່ ເພິ່ນອາດຊິມາແຈກເຄື່ອງ ຫຼືວ່າເປັນຜ້າຫົ່ມຜ້າແພບໍ ພີ່ນ້ອງເອີຍເນາະ. ໃນຊ່ວງຕອນນີ້ ໄລຍະນີ້ກະຄືເປັນເລື່ອງຜ້າຫົ່ມເນາະ ຜ້າຫົ່ມ ຄັນວ່າເຮົາຂຶ້ນມາທາງເຂດນີ້ນະ ຜ້າຫົ່ມ ແລ້ວກະກັບ ຫຼັກໆກະຄືຜ້າຫົ່ມນີ້ແຫຼະ ພີ່ນ້ອງເອີຍເນາະ ຫຼືວ່າມັນຊ່ວງຍາມໜາວເດ້ ປີກາຍນີ້ບໍ່ແຊນກະຂຶ້ນມາຢູ່ ເລື່ອງມາແຈກຜ້າຫົ່ມຜ້າແພນະ ພີ່ນ້ອງ ກະເຄີຍມາແຈກຢູ່ເນາະ. ກະຮອບນີ້ກະຍັງບໍ່ທັນໄດ້ມີຫຍັງ ພີ່ນ້ອງເອີຍເນາະ ມາຮອບນີ້ກະມີແຕ່ມາຊ່ອຍທາງພະອາຈານເພິ່ນແຈກເຄື່ອງແຈກຂອງຫັ້ນແຫຼະ ພີ່ນ້ອງເອີຍເນາະ. ເວົ້າມື້ວານນີ້ ພີ່ນ້ອງເອີຍເນາະ ມື້ນີ້ເພິ່ນກະຂ້າມມາພໍດີເລີຍ ເພິ່ນມາກະຄືວ່າແຫຼະ ພີ່ນ້ອງເອີຍ ກະຄືເກົ່າເນາະ ທາງເຮົາກະມານຳເພິ່ນຄືເກົ່າ ມາຊ່ອຍວຽກຄືເກົ່າເນາະ ພາແຈກເຄື່ອງແຈກຂອງຫັ້ນແຫຼະ ພີ່ນ້ອງເອີຍ. ຕິດຕາມເບິ່ງບັນຍາກາດນຳກັນ ແລ້ວກະກັບລົງໄປພຸ້ນແຫຼະ ເລື່ອງເຮືອນເອື້ອຍນວນ ຈັ່ງຊິໄປອັບເດດໃຫ້ພີ່ນ້ອງເບິ່ງ ໄປໄລ່ລວບລວມລາຍການໃໝ່ເນາະ. ຖ້າຕິດຕາມເບິ່ງກ່ອນເດີພີ່ນ້ອງເດີເນາະ. ຂຶ້ນມາພີ້ກະນອນຄືນໜຶ່ງນີ້ແຫຼະພີ່ນ້ອງເອີຍເນາະ ນອນຄືນໜຶ່ງ ແລ້ວກະຈັ່ງຊິໄດ້ກັບ ມື້ອື່ນນີ້ກະອາດຈະໄດ້ກັບຊ່ວງຮອບແລງເລີຍກະມີເນາະ ອາດຈະປະມານນັ້ນພີ່ນ້ອງເອີຍ ເພາະວ່າມື້ນີ້ເຮົາມາຄ່ຳ ຮອດຄ່ຳແລ້ວກະເລີຍບໍ່ໄດ້ໄປຕໍ່ເນາະ. ແລ້ວກະເລື່ອງເຄສຂອງນ້ອງລຳຄານສຸດໃຈ ພີ່ນ້ອງເອີຍເນາະ. FC ຫຼາຍທ່ານເພິ່ນກະຄອມເມັນມາວ່າ ອ້າວ ນ້ອງເພິ່ນຄືຊື່ລຳຄານ ວ່າຊັ້ນເນາະ ລຳຄານສຸດໃຈ ຊື່ຫຼິ້ນເພິ່ນນະຊື່ລຳຄານເນາະ ແລ້ວກະຊື່ແທ້ເພິ່ນນະຊື່ສຸດໃຈເນາະ ພີ່ນ້ອງເອີຍ. ດຽວບໍ່ແຊນຊິເອີ້ນນ້ອງໃຈກະໄດ້ເນາະ ເອີ້ນນ້ອງໃຈກະໄດ້ ພີ່ນ້ອງເອີຍເນາະ. FC ຫຼາຍທ່ານເພິ່ນວ່າ ເອົາ ຄືຊື່ໃຫ້ນ້ອງເພິ່ນໃໝ່ແດ່ ວ່າຊັ້ນເນາະ ລຳຄານຊີ້ນະ ພີ່ນ້ອງເອີຍເນາະ ຊື່ເພິ່ນນະ. ຫຼັງຈາກທີ່ບໍ່ແຊນໄປຖາມໄຖ່ເພິ່ນນ້ອງເນາະ ເລື່ອງນ້ອງອັນລຳຄານນີ້ແຫຼະ ພີ່ນ້ອງເອີຍ ຫຼັງຈາກທີ່ວ່າໄປຖາມໄປໄຖ່ເພິ່ນເນາະ ເລື່ອງນ້ອງລຳຄານນີ້ແຫຼະ ຊີວິດຄວາມເປັນຢູ່ຂອງນ້ອງເພິ່ນກະເປັນຕາສົງສານຢູ່ ພີ່ນ້ອງເອີຍເນາະ. ອັນນີ້ຕາມຄວາມຮູ້ສຶກຂອງບໍ່ແຊນໄດ້ໄປສຳຜັດ ໄດ້ໄປຖາມໄຖ່ສຳພາດເພິ່ນເນາະ ແຕ່ວ່າຕອນນີ້ຍັງບໍ່ມີການຊ່ວຍເຫຼືອ ພີ່ນ້ອງເອີຍ ຍັງບໍ່ມີເນາະ. ແຕ່ວ່າເລື່ອງຄວາມລຳບາກ ຫຼືວ່າຄວາມທຸກຍາກເດ ນ້ອງເພິ່ນນີ້ທຸກອີ່ຫຼີ ບໍ່ມີອີ່ຫຼີ ພີ່ນ້ອງເອີຍເນາະ. ແລ້ວກະອາໄສຢູ່ຄົນດຽວ ພີ່ນ້ອງເອີຍເນາະ ຄືແມ່ເສຍ ລາວກະ ພໍ່ລາວກະໄປເອົາເມຍໃໝ່ຊີ້ນະເນາະ ລາວກະຢູ່ບ້ານ ຢູ່ນຳປ້ານຳລຸງ ຫຼືວ່າຢູ່ນຳພີ່ນ້ອງນີ້ແຫຼະ. ກະເຮົາຢູ່ນຳພີ່ນ້ອງກະຊິຢູ່ໄດ້ສ່ຳໃດ ພີ່ນ້ອງເນາະ ກະຢູ່ໄດ້ ແຕ່ວ່າມັນກະບໍ່ຄັກຄືຢູ່ເຮືອນເຮົາເອງຊີ້ນະ. ແຕ່ວ່າເລື່ອງພີ່ນ້ອງເພິ່ນກະບໍ່ໄດ້ປະໄດ້ຖິ້ມດອກ ເພິ່ນກະຍັງເບິ່ງແຍງຢູ່ ແຕ່ວ່າມັນກະບໍ່ຄັກຄືວ່າແຫຼະເນາະ ຄືວ່າ ພີ່ນ້ອງເອີຍ. ແຕ່ວ່າທາງນ້ອງເພິ່ນກະໄປເຮັດວຽກຢູ່ເນາະ ເພິ່ນກະບໍ່ໄດ້ຢູ່ເຮືອນຊື່ໆດອກ ພີ່ນ້ອງເອີຍ. ເພິ່ນກະຊ່ວງມື້ໜຶ່ງນີ້ກະເພິ່ນໄປເຮັດວຽກ ເພິ່ນໄປເຮັດວຽກຢູ່ວຽງຈັນບໍນີ້ແຫຼະ ແຕ່ກະຖືກເຈົ້ານາຍໂກງ ເຮັດງານ 4 ເດືອນ ບໍ່ໄດ້ ເພິ່ນຈ່າຍເງິນບໍ່ຄົບເນາະ ຕາມ 4 ເດືອນ ພີ່ນ້ອງເອີຍ. ເງິນເດືອນລາວນະ ຄືວ່າປະມານ 2 ລ້ານນີ້ແຫຼະ 2 ລ້ານປາຍບໍ ຄືປະມານນີ້ແຫຼະເນາະ. ແຕ່ວ່າເຮັດງານ 4 ເດືອນໄດ້ເງິນ 2 ລ້ານ ແລ້ວກະກັບມາບ້ານບາດນີ້ ພີ່ນ້ອງເອີຍເນາະ ເພາະວ່າເພິ່ນຈ່າຍບໍ່ໄປຕາມທີ່ ຕາມເດືອນວ່າຊັ້ນຊະເນາະ ບໍ່ຄົບຕາມເດືອນ ນ້ອງເພິ່ນກະເລີຍຕັດສິນໃຈມາບ້ານເນາະ. ກະຄືເຄສທາງນ້ອງລຳຄານນີ້ກະ ເຮົາໄດ້ໄປຖ່າຍໄປຖາມເພິ່ນ ກະອີ່ຕົນເພິ່ນຢູ່ ພີ່ນ້ອງເອີຍເນາະ ໄດ້ເຫັນໄດ້ເບິ່ງແລ້ວກະ ລາວກະຖືວ່າເປັນເດັກນ້ອຍທີ່ແບບວ່າຮູ້ຈັກຄວາມຢູ່ ພີ່ນ້ອງເອີຍເນາະ. ເວລາຜູ້ຫຼັກຜູ້ໃຫຍ່ໄປກະຮູ້ຈັກສະບາຍດີ ຫຼືວ່າ ອ່ອນນ້ອມຖ່ອມຕົນຢູ່ເນາະ ນ້ອງຜູ້ນີ້. ແຕ່ວ່າຕອນນີ້ກໍຍັງບໍ່ມີການຊ່ວຍເຫຼືອພີ່ນ້ອງເອີຍ ມີແຕ່ຕິດຕາມເບິ່ງ. ຖ້າວ່າໃຜຢາກຊ່ອຍເພິ່ນກໍໄດ້ເນາະ ຍິນດີ. ເພາະວ່າເຮືອນເພິ່ນນະມີຢູ່ ເຮືອນເພິ່ນນະມີໂຕເຮືອນວ່າຊັ້ນຊະ ແຕ່ວ່າຍັງບໍ່ມີຝາ ຍັງບໍ່ມີປະຕູເນາະ ກໍເລີຍຢູ່ບໍ່ໄດ້ພີ່ນ້ອງເອີຍ ເຮືອນເພິ່ນຫັ້ນນະເນາະ. ມີແຕ່ຝາກພີ່ຝາກນ້ອງຕິດຕາມເບິ່ງຊົມ ຫຼືວ່າພິຈາລະນານຳກັນພີ່ນ້ອງເອີຍເນາະ. ທາງເຮົາກະມີໂອກາດກະຊິເຂົ້າໄປທາງນັ້ນອີກຢູ່ພີ່ນ້ອງເອີຍເນາະ ຊິໄປຖ່າຍໄປຖາມທາງນ້ອງເພິ່ນຢູ່. ແລ້ວກະຕອນນີ້ ແຕ່ວ່າຕອນນີ້ຍັງບໍ່ທັນໄດ້ມີງົບຫຍັງພີ່ນ້ອງ. ຄັນວ່າໄປກະມີແຕ່ໄປຖາມເລື່ອງລາວທາງນ້ອງເພິ່ນເພີ່ມເຕີມອີກ ເພາະວ່າມື້ນັ້ນນະມັນຄ່ຳເນາະ. ເອົາເລີຍ ມາໄປມາມາກໍຮ້ອນແລ້ວບັດນີ້ພີ່ນ້ອງເອີຍ. ອາກາດເລີ່ມໜາວ ແຕ່ວ່າເຂົ້າມາຢູ່ໃນຫ້ອງມັນຮ້ອນ ຍັງບໍ່ໄດ້ເປີດຫຍັງ. ໂອ້ຍເນາະ ຍັງບໍ່ໄດ້ເປີດພັດລົມພັດເລັມຊ້ຳເນາະ. ອາກາດບັດແຮງ ອອກໄປຂ້າງນອກບັດໜາວເລີຍພີ່ນ້ອງເອີຍເນາະ. ມີແຕ່ຝາກພີ່ນ້ອງຕິດຕາມເບິ່ງນຳກັນໄປເລື້ອຍໆເນາະ. ທາງເຂດນ້ອງລິນດາພີ່ນ້ອງເອີຍເນາະ ເຂດນ້ອງລິນດາ ຊື່ເພິ່ນ ເອີຍ ບໍ່ແມ່ນ ເວົ້າຜິດ ເຂດນ້ອງໃຈເນາະ. ຫຼາຍທ່ານກະ FC ເພິ່ນຄອມເມັນມາຫຼາຍຢູ່ວ່າ ສົງສານນ້ອງເດ້ວ່າຊັ້ນເນາະ ຊ່ອຍລາວແດ່ພີ່ນ້ອງເອີຍເນາະ. ກະທາງເຮົາກະກຳລັງເຂົ້າໄປຄັ້ງແລກເນາະ ມີໂອກາດກະຊິເຂົ້າໄປຢ້ຽມໄປຢາມເພິ່ນອີກເທື່ອໜຶ່ງຢູ່ພີ່ນ້ອງເອີຍເນາະ. ພໍດີວ່າຊ່ວງນີ້ເຮົາກະບໍ່ໄດ້ໄປທາງນັ້ນແດ່ຄັບ ນີ້ແຫຼະ ມາທາງນີ້ກ່ອນ ກະເລີຍຍັງບໍ່ທັນໄດ້ໄປ. ມີໂອກາດກະຊິຫາເວລາໄປຢູ່ກັບທາງບ່າວຈິດບ່າວຫຍັງເພິ່ນນັ້ນແຫຼະເນາະ. ມື້ນັ້ນກະໄປນຳກັນເດ້ ສີ່ຄົນມື້ນະ ໄປພໍ້ທາງນ້ອງເພິ່ນ ກະເພິ່ນອາຍຸ 15 ປີເນາະພີ່ນ້ອງເອີຍ. ຊື່ອັນນ້ອງລຳຄານຫັ້ນນະ ອາຍຸ 15 ປີ ກະໄດ້ໄປຖາມໄປໄຖ່ເພິ່ນ ແລ້ວກະອີ່ຕົນເພິ່ນຢູ່ພີ່ນ້ອງເອີຍເນາະ. ແຕ່ວ່າເວົ້າເລື່ອງພໍ່ເລື່ອງແມ່ມາແລ້ວກະ ລາວກະໄຫ້ວ່າຊັ້ນພີ່ນ້ອງເອີຍເນາະ. ຖືວ່ານ້ອງເພິ່ນກະເປັນຄົນທີ່ອັນນັ້ນຢູ່ ຄືຊິມີແນວຕຳໃຈເພິ່ນຢູ່ແຫຼະ. ມື້ນັ້ນນະ ທາງບ່າວຈິດຖາມກະ ທາງນ້ອງໄຫ້ກະປຶກກະປະພີ່ນ້ອງເອີຍ. ໂອ້ຍ ວ່າເນາະ ກະອີ່ຕົນນ້ອງເພິ່ນຢູ່. ກະຍັງດີຖ້າວ່າມີພີ່ນ້ອງເນາະ ພໍໄດ້ເບິ່ງແຍງກັນຢູ່ນະ. ແຕ່ວ່າລາວກະນອນຢູ່ເຮືອນພີ່ນ້ອງ ແຕ່ວ່າກະແບບວ່າຍັງອາໄສເພິ່ນເບິດທຸກຢ່າງຊີ້ນະ. ກັບເຮືອນພີ່ນ້ອງເພິ່ນກະ ມັນກະບໍ່ໄດ້ນັ້ນປານໃດດອກພີ່ນ້ອງເອີຍ. ເຮືອນກະເຮືອນນີ້ທຳມະດາເຮົານີ້ແຫຼະ ລາວກະອາໄສຢູ່ໄປກ່ອນຊີ້ນະ. ຄືເພິ່ນກະ ຄືເຈົ້າຂອງເຮືອນເພິ່ນກະອອກໄປນອນນາເດ້ຊ່ວງນີ້ນະ ອອກໄປນອນໄຮ່ນອນນາ ແລ້ວກະຫາກ່ຽວເຂົ້າກ່ຽວນ້ຳຊີ້ນະ. ເພິ່ນກະບໍ່ໄດ້ຄ່ອຍມາຢູ່ນອນເຮືອນ ມີແຕ່ນາງນ້ອງອັນໃຈມາເນາະ. ຄັນວ່າມີໂອກາດກະຊິໄປຢ້ຽມໄປຢາມນ້ອງເພິ່ນຢູ່ພີ່ນ້ອງເອີຍເນາະ. ເອົາ ກະເວົ້າກັນມາຍືດຍາວແຫຼະພີ່ນ້ອງເອີຍເນາະ. ສຳລັບຄລິບນີ້ກະບໍ່ມີຫຍັງເດີພີ່ນ້ອງເດີ ທາງເຮົາກະມານັ່ງໂອ້ນັ່ງລົມກັບພໍ່ແມ່ພີ່ນ້ອງເນາະ ຢູ່ໃນຫ້ອງນີ້ແຫຼະພີ່ນ້ອງເອີຍ. ມື້ຕື່ນເຊົ້າມາກະຈັ່ງຊິເດີນທາງຕໍ່ ຈັ່ງຊິເດີນທາງຕໍ່ພີ່ນ້ອງເອີຍເນາະ. ດຽວຄ່ຳແລ້ວບໍ່ທາງນອກເນາະ ດຽວໄປຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເບິ່ງທາງນອກກ່ອນຄາວໜຶ່ງ. ໂອ້ ມືດແລ້ວພີ່ນ້ອງເອີຍ ມືດແລ້ວເນາະ ວ່າຊິຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ ອອກໄປຂ້າງນອກມັນມືດຈຶຄືຢູ່. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເລີຍພີ່ນ້ອງເດີ ມານັ່ງໂອ້ນັ່ງລົມກັນເນາະ ກະຊິໄດ້ຂໍໂຕຈົບຄລິບໄວ້ສ່ຳນີ້ກ່ອນ. ຝາກຕິດຕາມແດ່ເດີ ມື້ອື່ນເດີ ຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເນາະ ຝາກ FC ທາງຜູ້ຫຼັກຜູ້ໃຫຍ່ເບິດທຸກທ່ານເຂົ້າມາເບິ່ງມາຊົມ ຕິດຕາມເນາະ ທາງທີມງານພວກເຮົາ ຫຼືວ່າທາງບ່າວແຊນແດ່ພີ່ນ້ອງເອີຍເນາະ ເຂົ້າມາເບິ່ງມາຊົມ ແລ້ວກະຢ່າລືມກົດໄລ ກົດແຊ ກົດຕິດຕາມເປັນກຳລັງແຮງໃຈໃຫ້ແດ່ພີ່ນ້ອງເອີຍເນາະ. ແລ້ວກະຂໍຂອບບຸນຂອບຄຸນທີ່ບໍ່ກົດຂ້າມໂຄສະນາໄປເດີພີ່ນ້ອງເດີເນາະ ເບິ່ງຊົມມາໂດຍຕະຫຼອດເນາະ. ແລ້ວກະມື້ນີ້ກະດີອົກດີໃຈທີ່ໄດ້ຂຶ້ນມາຊ່ອຍວຽກພະອາຈານພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສະບາຍດີ ສະບາຍດີລະພີ່ນ້ອງເນາະ.